Okay, good morning, student and my lovely student too. Today I gonna be explaining about the lesson. Today, the lesson that I need to explain for you as the introducing the self, right? Now, here is the example. ມື້ນີ້ເນາະ ອາຈານຈະອະທິບາຍກ່ຽວກັບການນຳໃຊ້ເນາະ ໝາຍເຖິງການແນະນຳຕົວເອງເປັນພາສາອັງກິດເນາະ ເພາະວ່າເວລາເຮົາໄປສະໝັກວຽກຢູ່ໃສກໍຕ້ອງແມ່ນແນະນຳຕົວເອງເນາະ. ສະນັ້ນແລ້ວ ຕົວນີ້ມັນສຳຄັນ very important for English learners student too before you apply a good job in the next ເນາະ. ພວກເຮົາມາສັງເກດເບິ່ງຢູ່ໃນນີ້ເນາະ ຕົວຢ່າງວ່າຢູ່ໃນນີ້ເນາະ ພວກນ້ອງອ່ານເບິ່ງເນາະ ແລ້ວມາເບິ່ງວ່າ your name your name ນີ້ໝາຍເຖິງຂຽນຊື່ເຮົາໃສ່. ສອງ your age ໝາຍເຖິງໃສ່ອາຍຸເຮົາໃສ່ເນາະ. ຕໍ່ໄປ your country ຫຼືວ່າ city ໃສ່ບ້ານເມືອງແຂວງ ເຮົາຈະໃສ່ກໍໃສ່ເນາະ ຂຶ້ນກັບເຮົາເອງ. ຕໍ່ມາ number number ນີ້ໝາຍເຖິງໃສ່ຕົວເລກຢູ່ໃນຄອບຄົວຂອງເຮົາວ່າມີຢູ່ຈັກຄົນກໍໃສ່ເນາະ. How many people in here, right? And brother and sister ເອື້ອຍອ້າຍນ້ອງເດ້ ມີຈັກຄົນ ເຮົາກໍຕື່ມໃສ່. ຕໍ່ມາ your class or grade ເນາະ class ໝາຍເຖິງຫ້ອງ ຫ້ອງຮຽນ ໄດ້ຮຽນຢູ່ຊັ້ນໃດເນາະ. ຄັນປະຖົມ ມັດທະຍົມ ເຮົາໃສ່ grade 1 grade 2 ຫຼືວ່າ M1 M2 M3 ໄປ ມ.1 ມ.2 ມ.3 ໄປເນາະ. Your school ຊື່ໂຮງຮຽນເດ້ ແລ້ວ college ເດ້ ມະຫາວິທະຍາໄລ ວິທະຍາໄລ ຮຽນຢູ່ໃສ ເຮົາກໍໃສ່ໄປຊື່ໂຮງຮຽນ. ແລ້ວຕໍ່ມາເນາະ ຄືໂຕທີ່ວ່າເຂົາເຈົ້າວ່າ teacher, engineer, artist, choose your dream job ໝາຍເຖິງ ເພາະວ່າເວລາເຮົາຄິດວ່າຕໍ່ໜ້າເຮົາຈະເປັນຫຍັງ ຈະເຮັດຫຍັງຊີ້ເນາະ ເຮົາກໍວ່າໄດ້ເນາະ. ຕົວຢ່າງວ່າຢາກເປັນ engineer ບໍ artist ຫຼືວ່າຢາກເປັນ doctor, teacher, farmer ແມ່ນຫຍັງກໍວ່າໄປເນາະ. ອັນນີ້ແມ່ນຕົວຢ່າງ example ເນາະ ຫຼືວ່າຕົວຢ່າງໃນການຂຽນເນາະ ກ່ຽວກັບການແນະນຳຕົວເອງເນາະ ເຂົາເຈົ້າຮ້ອງວ່າ introducing the self ເນາະ. ຕົວຢ່າງວ່າ Hello everyone, my name is ຕົວຢ່າງວ່າ ໂນວິດເນາະ ສາຍເພັດ ອາຍຸເນາະ I am 10 years old, 20 years old ແມ່ນຫຍັງກໍໃສ່ໄປເນາະ. Okay, good. Thank you very much for your listening. Okay, thank you and watching too ນະ.